ສະບາຍດີ. ພວກຫຼານກຸ່ມໜຶ່ງມາຈາກຫ້ອງ 7/4. ສະບາຍດີ, ຫຼານເອງມີຊື່ວ່າ ທ້າວ ຂັດຕິຍະວົງ ພົມປະເສີດ. ສະບາຍດີ, ຫຼານຊື່ ທ້າວ ສົມສັກ ຈັນທະອຸດອນ. ສະບາຍດີ, ຫຼານຊື່ ທ້າວ ພອນສະຫວັນ. ສະບາຍດີ, ຫຼານຊື່ ອະນຸສິດ ຈັນທະອຸດອນ. ບໍ່ແມ່ນ, ຊື່ ອະນຸສິດ. ສະບາຍດີ, ຫຼານຊື່ ທ້າວ ນັນທະວຸດ. ສະບາຍດີ, ຫຼານຊື່ ທ້າວ ອັກສອນ ອັກສອນຄຳ. ໂອເຄ ໂອເຄ. ສະບາຍດີ, ຫຼານຊື່ ທ້າວ ທະນົງໄຊ. ໂອເຄ. ສະບາຍດີ, ຫຼານຊື່ ທ້າວ ຄອນມະນີ. ສະບາຍດີ, ຫຼານຊື່ ທ້າວ ສັບມີໄຊ. ໝວດຈານແມງດາກູ. ສະບາຍດີ, ຫຼານທ້າວ ທິບປັນຍາ ຄຳວົງສາ. ມື້ນີ້ພວກເຮົາຊິມາເຮັດກິດຈະກຳປະສົມດິນວິຊາພູມສາດ. ໄປ ໄປ ໄປກັນເລີຍ. ມາຍັງຢູ່ຫຼາຍສາຍເລີຍ. ຂັ້ນແລກພວກເຮົາຈະໄປຂຸດດິນຢູ່ແຄມແມ່ນ້ຳຂອງ ເພາະວ່າເປັນດິນສັນດອນທີ່ມີແຮ່ທາດຫຼາຍ. ເພາະເຮົາບໍ່ມີດິນ ເຮົາກໍຈະບໍ່ສາມາດປະສົມດິນໄດ້. 3 days later. ແລະ ຕໍ່ຈາກນີ້ເຮົາກຳລັງໄດ້ຊອກຮ້ານທີ່ເຮົາຈະຊື້ວັດຖຸດິບ. ແລະ ຕໍ່ຈາກນີ້ເຮົາກໍໄດ້ມາຮອດຮ້ານທີ່ເຮົາຈະຊື້ວັດຖຸດິບແລ້ວ. ຕອນນີ້ພວກເຮົາກຳລັງໄດ້ຍ່າງໄປຊື້ວັດຖຸດິບຕ່າງໆ ກໍຄື ກາບໝາກພ້າວສັບ, ແກບດຳ, ປຸ໋ຍຂີ້ງົວ ແລະ ນ້ຳຈຸລິນຊີ. ທີ່ເຮົາມາຊື້ຮ້ານນີ້ກໍເພາະວ່າມັນມີຄົບທຸກຢ່າງທີ່ພ້ອມຈະເອົາໄປປະສົມດິນ. ຫຼັງຈາກຊື້ວັດຖຸດິບທຸກຢ່າງແລ້ວ, ຫວັງວ່າໝູ່ພວກເຮົາທີ່ຖ້າຢູ່ຈະຕຽມສະຖານທີ່ເພື່ອປະສົມດິນ. ຫຍັງຊຸນີ້? ເຮົາກໍນອນຫຼິ້ນເອົາ ອີ່ຫຍັງລະ? A few moments later. ເພື່ອນ ເຫັນບໍ່? ບູມເຫັນໄໝ? ເຢ້ ເອົາ ໄປ ແມງໂຄດຫຼາຍເລີຍແມງນີ້ ເຢ້ ສ່ວນເຮົາໄດ້ມາ ສ່ວນກັບບ້ານ. ໜຶ່ງສ່ວນ ພໍແລ້ວ ພໍແລ້ວ. ເທດິນອອກຖິ້ມເລີຍກໍໄດ້ ແລ້ວກໍເທດິນຖິ້ມແລ້ວເຮົາປະສົມ ກະຢ້ານອັນນີ້ມັນຫັກ ມັນສັບມັນຫັກໄອ້ສັດ. ຄ່ອຍໆ ໃສ່ເລີຍ. ໃຊ້ມືປະສົມກັນເລີຍ. ໃສ່ ມຶງເຮັດໄດ້ໃຊ່ໄໝ? ເອີ ຖ່າຍຢູ່. ມຶງເຮັດໄດ້ບໍ່? ມຶງເຮັດໄດ້ບໍ່? ກາງເລີຍ. ແລ້ວກໍປະສົມຕົວະ ແລ້ວກໍຄົນໃຫ້ເຂົ້າກັນ. ລະວັງ ລະວັງຕຳແຕກເລີຍ. ຄົນ ຄົນໄດ້ ບໍ່ແມ່ນຈັກເດ້ ຄົນ. ແຕກໄດ້ເລີ ໂອ້ຍ ມັນມີໜ້າກັນຢູ່. ຄົນ ຄົນ ຄົນ. ເອີ ສຸດທ້າຍເຮົາເອົາໄປປູກ ເຮົາກໍໄດ້ຫົດນ້ຳຄືເກົ່າ. ກໍດີກວ່າມັນຂາດຕົວະ. ເອີ ກາຍນັ້ນໜຶ່ງກໍໄດ້ລະ. ກ່ອນຈາກກັນໄປ ເຮົາມີຄຳຂວັນປະຈຳກຸ່ມໜຶ່ງເຮົາ ຄື ມົ່ວໆ ຊົ່ວໆ ລົວໆ ຄືກຸ່ມໜຶ່ງຂອງເຮົາເອງ. ຫວັງວ່າທຸກຄົນພ້ອມດ້ວຍອາຈານຄຳພູວັນຈະຖືກໃຈຄລິບນີ້. ພວກເຮົາບໍ່ຮູ້ວ່າອາຈານຊິໃຫ້ໝາກຫຍັງ, ແຕ່ກຸ່ມໜຶ່ງຂອງພວກເຮົາໃຫ້ເບິດ.